ນກາງຄືນເນາະ. ເພາະວ່າຂ້ອຍເຫັນເຂົາຂາຍເມືອ ແລ້ວເຂົາຂາຍເມືອ ພວກນີ້ແຫຼະ ພວກເສັ້ນສີແດງສີຟ້ານີ້ນະ ເຂົາຂາຍເຄື່ອງແບບເຄື່ອງພວກນັກທ່ອງທ່ຽວເຂົາມາຫາຊື້ ເປັນເຄື່ອງເທ່ ເຄື່ອງໂຊເຮືອນອີ່ຫຍັງຫັ້ນແຫຼະ. ມັນ ເຂົ້າມາ ຂຶ້ນມາເລີຍ ຂຶ້ນມາພີ້ ຂຶ້ນມາພີ້. ບໍ່ກ້າລົງ ໂອ້ຍ ບໍ່ກ້າລູດ. ເປັນທາງວັນເວຕົວນີ້. ຟັງໄດ້ ຕິກ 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 ຕິກ. Run, run, run. ເຫັນບໍ່ ອັນ ແຕ່ກ່ອນຄູກະນ້ຳມັນຢູ່ແຖວໂກໂກ້ພຸ້ນເດ້. ເນາະ ຕົວນີ້ມັນເປັນຫາດເດ້ ນີ້ເຂົາດູດຂຶ້ນມາ ນີ້ພາກໜຶ່ງ ນີ້ພາກໜຶ່ງ. ໂອ້ ທີແລກວ່າຂ້ອຍວ່າຊິໄດ້ເຮັດທາງຕົວນີ້ລະ ຈົນໄປຮອດຮາໂນ້ຍພຸ້ນ. ວ່າ ໄປຮາໂນ້ຍແລ້ວໄປຖາມຊື່ຫຼັກອັນນີ້ນີ້ ຫຼັກອັນນີ້ນີ້ ຊື່ຮາວເຫຼັກນີ້ ຊື່ຮາວເຫຼັກຕົວນັ້ນ ມັນຖືກເດ້. ເຂົາວ່າເຂົາຊິສົ່ງໃຫ້ ພໍດີມາ ພໍດີບໍລິສັດບໍ່ໄດ້. ເຈົ້າເຮັດໄດ້ວ່າ ເຂົາຂຽນວ່າລັກ ລັກອັນນີ້ ລັກຂະໂມຍ. ເຂົາຊິເຮັດຈັ່ງໃດ ຂອງນ້ຳຂອງຍາມນີ້ກໍຍັງບໍ່ທັນຫຼາຍ ເຫັນບໍ່? ອັນທີ່ຈິງມັນເລິກເດ້ແຕ່ກີ້ ກໍເລິກພຽງຕົວນັ້ນ. ເລິກພຽງຕົວນັ້ນ ແຕ່ວ່າຢູ່ຫັ້ນນ້ຳຖ້ວມ ແລ້ວກໍບໍ່ມີຫຍ້າຄືຈັ່ງຊີ້. ບາດດຽວນີ້ເຮົາດູດຂຶ້ນແລ້ວ ມັນກໍຍັງມີປົ່ງຕໍ່ອີກ ເຫັນບໍ່? ປົ່ງຂຶ້ນແຕ່ລະປີ ເປັນຫຍັງຈຶ່ງປົ່ງ? ເພາະວ່ານ້ຳບໍ່ແຮງ. ນ້ຳໄຫຼຊ້າ. ໄປຍ່າງ ໄປຍ່າງ. ໂອ້ ຕາມຂອບເປັນທຳມະດາ ຫຼັກ 500 ແມັດ ເປັນທີ່ທີ່ເພິ່ນ ຂາລອຍໄປພຸ້ນແຫຼະ. ໂອ້ ເພິ່ນກິນອັນນັ້ນເດ້ ເພິ່ນກິນແໜມເໜືອງໄດ້ດີເດ້. ໂອ້ ສົມພໍໃຫ້ເພິ່ນກິນປາ ເພິ່ນບໍ່ກິນຈັກທີນະ ວ່າສັ່ງປາ ເພິ່ນວ່າ ບໍ່ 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 ຕາຍ ສຳວ່າບໍ່ມັກປາ ຄົນໂຄກຈັກວ່າ. ແຕ່ກີ້ ເມືອບ້ານກິນຄູ່ມື້ໃດ ອີທອນມັນເຮັດໃຫ້ກິນຄູ່ມື້ ປາ ປາ ປາ. ອັນນີ້ເຮົາໂລດຄົນໜັກເດ້. ຕື່ນຂຶ້ນມາຕ້ອງໄປຢາມມອງ ຕ້ອງຢາມເບັດ ແລ້ວຄ່ຳມາຕ້ອງໄປຫາຢູ່ຫາກິນ ບ່າຍມາຕ້ອງເຮັດຈັ່ງຊັ້ນ ແລ້ວກິນແຕ່ແນວນັ້ນ ອີ່ແມ່ລາວປີ້ງປາໃຫ້ເຕັມພາເຂົ້າ ເມື່ອຍແລ້ວ. ຈັກໜ້ອຍກໍຮອດ. ບັດນີ້ເພິ່ນຫັ້ນເກີດຢູ່ຫັ້ນ ໂພນສະຫວັນເພິ່ນຫັ້ນ. ໂອ້ ພວກເພິ່ນຍ່າງໄວເນາະ ຮອດພຸ້ນ. ໂອ້ ເພິ່ນຊິຫາແຜນຫຍັງ? ໄປໂລດເຈົ້າ ຂ້ອຍຊິເລືອກທາງນີ້. ກ້ອງເຮົາກໍມີ. ໂອ້ຍ ມັນບໍ່ທັນໃຈ. ລວບລວມສອງໃບ ສອງໃບ. ໂອເຄ. ເອົາໄປລົດ ຜູ້ສາວຊິບີບໃຫ້. It's ພາບຢູ່ ເອົາໄປຕັ້ງເກັບພຸ້ນແມ່ ມັນຈະບໍ່ສະທ້ອນແສງ. ໂອ້ ວິດີໂອ ວິດີໂອ. ກໍໄດ້ຢູ່ດອກ. ໄດ້ ໄດ້.